ໄຟນ້ອຍພີ່ນ້ອງ ຈີດຈາດ ຈີດຈາດ ຈັບຈຸດເລີຍ. ຫວານ ໂອ້ ຫຼຽວນຳຈົນບໍ່ທັນ. ບຸນບັ້ງໄຟບ້ານນາພີ່ນ້ອງເອີຍ ເປັນບຸນປະເພນີ ນີ້ຖານບັ້ງໄຟພີ່ນ້ອງ. ສຸດຍອດບໍ່ ຖານບັ້ງໄຟເພິ່ນ ບ້ານນາເຂດທ່າງ່ອນພີ່ນ້ອງ ເພິ່ນຈູດກັນແບບນີ້ເລີຍ. ທາງດ້ານໃນພຸ້ນກໍເປັນລຳວົງຂອງເພິ່ນຫັ້ນແຫຼະ ເປັນຈຸດບູຊາຊື່ໆເນາະ ຈຸດບູຊາສຳລັບງານບຸນບັ້ງໄຟເພິ່ນ ເດືອນມິຖຸນາ ປີ 2026 ພີ່ນ້ອງ. ໂອ້ ດຳຂີ້ຫຼີເລີຍ ຖານບັ້ງໄຟຂອງແທ້. ຫໍບ້ານຫໍເມືອງເພິ່ນ ຫໍຫຼັກບ້ານຫຼັກເມືອງຂອງບ້ານນາພີ່ນ້ອງ ບ້ານນາເຂດທ່າງ່ອນ. ຈູດລຳວົງເພິ່ນ ໂອ້ ຂໍເບິ່ງຢູ່ໄກ ຢູ່ໃນປ່າໄມ້ພີ້ແຫຼະ. ບ່ອນສະຖານທີ່ຈັດງານຂອງເພິ່ນ ລຳວົງກໍຢູ່ທາງດ້ານໜ້າພຸ້ນເລີຍ. ຄົນກໍບໍ່ທັນຫຼາຍປານໃດ ເພາະວ່າສະຖານະການບໍ່ຄ່ອຍດີພີ່ນ້ອງ. ຝົນຫັ້ນນະ ຝົນຕົກເທື່ອຕົກເທື່ອຢຸດ ເທື່ອຕົກເທື່ອຢຸດ ປະມານນັ້ນນະ. ບໍ່ແນ່ໃຈວ່າຄົນຊິຫຼາຍບໍ່ ເພາະວ່າເຂົາເຈົ້າຢ້ານຝົນຕົກ. ຈຸດລຳວົງຂອງເພິ່ນ ເອົາງານບຸນບັ້ງໄຟທີ່ວ່າບໍ່ມີໃຜເໝືອນ ແລະ ບໍ່ເໝືອນໃຜ. ເຮົາສັງເກດເຫັນນະ ຖານບັ້ງໄຟກະຄືຊິເຂົ້າໃຈຢູ່ດອກເນາະ. ບໍ່ມີໃຜຄືວ່າຊັ້ນເອົາໄປ. ຫຼັງຈາກທີ່ເຮົາເຄີຍເບິ່ງບັ້ງໄຟໃຫຍ່ໆ ບັ້ງໄຟໝື່ນ ບັ້ງໄຟແສນ ບັ້ງໄຟລ້ານມາແລ້ວ ກະມາເບິ່ງອັນບັ້ງໄຟອີດ ເວົ້າອັນບັ້ງໄຟອີດຊະ ເພາະວ່າມັນມີແຕ່ນ້ອຍໆ ຈູດເພື່ອອັນບູຊາຊື່ໆ ປະມານນັ້ນຫັ້ນນະ. ໂອ້ ສາວນັກຮ້ອງ ສາວນັກຮ້ອງມາທັກທາຍແຕ່ລະໂຕະ ແຕ່ລະໂຕະຫັ້ນນະ ກະມ່ວນໆ ພີ່ນ້ອງເອີຍ. ປ່ຽນບັນຍາກາດອີກແບບໜຶ່ງຄືກັນ ສຳລັບງານບັ້ງໄຟເພິ່ນ. ມາອີກແລ້ວພີ່ນ້ອງເອີຍ ບັ້ງໄຟລ້ານເພິ່ນວ່າ ນີ້ ສຸກລົງໃນແບບນີ້ເລີຍ. ເອົາ ລອງເບິ່ງຈະຂຶ້ນໄດ້ງາມສ່ຳໃດ ບັ້ງໄຟລ້ານນີ້. ໂອ້ ປະໂທ ໄລ່ກັນເລີຍ ບໍ່ຕ້ອງເວົ້າດອກພີ່ນ້ອງເອີຍ ຫຼຽວບໍ່ທັນດອກ ໄລຍະເຜົາຂົນນີ້. ເພິ່ນເອົາມາບູຊາ ຜູ້ໃດຊື້ບັ້ງໄຟນຳເພິ່ນ ບູຊາເພິ່ນກໍເອົາມາໃຫ້ທາງຄະນະກຳມະການເພິ່ນຈູດໃຫ້ແບບນີ້ແຫຼະ. ບັ້ງໄຟລ້ານ ຈູດບວງສວງບູຊາໃນຫໍຫຼັກບ້ານຫຼັກເມືອງ. ໄປ 5 ຂີດມາຍັງບໍ່ເຫັນເຂົາຈູດນະ. ຮະ? ໄປ 5 ຂີດເຂົາຈະມາຈູດ ກໍບໍ່ໃຫ້ເຂົາຈູດ ສ່ຽງ. ຂະໜາດ 5 ຂີດເພິ່ນກໍຍັງບໍ່ໃຫ້ຈູດບໍ່? ບໍ່ໃຫ້ຈູດ ເພາະມັນຊຸມຊົນເດ້ເນາະ. ພຸ້ນ ມີແຕ່ບ້ານມີແຕ່ເຮືອນຄົນພີ່ນ້ອງ. ເຮືອນຄົນເດ້. ອັນນີ້ມີແຕ່ຂີດໜຶ່ງ ສູງສຸດ 2 ຂີດ. ຕົ້ນໄມ້ບໍ່ແມ່ນ ມີແຕ່ເຮືອນຄົນໝົດນີ້. ກະເພິ່ນໃຫ້ຈູດແຕ່ອັນສ່ຳມື້ກີ້ຫັ້ນແມ່ນບໍ່? ໂຕກີບມື້ກີ້ນັ້ນເນາະ. ຂະໜາດ 5 ຂີດກໍຍັງບໍ່ໄດ້ ເຄິ່ງໂລນີ້ກໍໜັກເຕີບເດ້ເນາະ. ຢ້ານມີບັນຫາ. ມີຄະນະກຳມະການເພິ່ນຄອຍຕວດສອບ ເພາະວ່າຄັນວ່າໃຫຍ່ປະມານ 5 ຂີດ ເຄິ່ງໂລນີ້ ເພິ່ນກໍຍັງບໍ່ໃຫ້ຈູດແລ້ວວ່າຊັ້ນເດ. ຈະຈູດປະມານ 450 ບັ້ງ ບັ້ງໄຟລ້ານຫັ້ນຫວາ ບັ້ງໄຟລ້ານໜຶ່ງຂີດ ບໍ່ຮອດຊ້ຳແມ່ນບໍ່? ຈູດເພື່ອບູຊາ ແມ່ນໆ ປະມານ 400 ບັ້ງ ບັ້ງໄຟລ້ານ ປະມານ 400 ບັ້ງ. ໂອ້ ສຸດຍອດ ເວົ້າເອົາຮີດເອົາຄອງເພິ່ນ ພີ່ນ້ອງເອີຍ ບັ້ງໄຟລ້ານເພິ່ນວ່າ. ດອນພູຈົວເພິ່ນວ່າ ຫາງຢູ່ນີ້ ແຕ່ວ່າຫົວໄປຕົກກັນຍະໂສພຸ້ນ ເພິ່ນວ່າ ຝັ່ງໄທພຸ້ນ ຕຳນານດອກວ່າ ເພິ່ນເວົ້າສູ່ຟັງ. ນີ້ ແບບນີ້ແຫຼະພີ່ນ້ອງເອີຍ ຖ້າວ່າທ່ານໃດຈະເອົາມາໃຫ້ຈູດໃຫ້ຫັ້ນນະ ຈູດບູຊາຂອງແຕ່ລະຄົນທີ່ວ່າເພິ່ນເຊື່ອຖືເນາະ ວ່າບູຊາຂອງດອນພູຈົວຫັ້ນນະ. ທາງ ກໍແລ້ວແຕ່ ມັນກໍຈະອະທິຖານເອົາ ເພິ່ນວ່າເດ້. ເພິ່ນ ເພິ່ນຊິຈັບໃຫ້ ໃຫ້ອັນເຈົ້າຂອງເພິ່ນຈູດເນາະ. ເຈົ້າຂອງບັ້ງໄຟຈະຈູດໃຫ້ ແຕ່ວ່າກຳມະການເຮົາຈະເປັນຜູ້ຈັບໃຫ້ ປະມານນັ້ນນະ. ອັນມັນລົມກັບໄຟ ອັນຕ່ອຍບໍ່ຢາກຕິດ. ກັບຫຼັງທາງນີ້ນະ ບໍ່ໄດ້ເບິ່ງທັງ ຕອນມັນຂຶ້ນບໍ່ໄດ້ເບິ່ງດອກພີ່ນ້ອງ ເພາະວ່າມັນໄວ. ນີ້ ເອົາ ຕໍ່ອີກ ມີສາມບັ້ງມານຳກັນ. ເດ້ ຜູ້ໃດທີ່ວ່າຕ້ອງການໃຫ້ບູຊາ ຈູດບູຊາ ເພິ່ນກໍເອົາຊື້ມາ ແລ້ວກໍມາໃຫ້ທາງກຳມະການເພິ່ນຈູດໃຫ້. ເປັນລັກສະນະນີ້ເນາະ ບຸນບັ້ງໄຟປະຈຳປີ ເພື່ອບູຊາ ເປັນຮີດເປັນຄອງວ່າຊັ້ນຕໍ່ໄປ ເຂດບ້ານນາທ່າງ່ອນພີ່ນ້ອງ. ອະທິຖານເອົາ ໄປ. ກະຕົກຢູ່ໃກ້ໆນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຕົກໄກ. ເຖິງຊິຕົກກະຈະບໍ່ປານໃດມັ້ງ ເພາະວ່າບັ້ງໄຟແຄ່ອັນນ່າ ຂີດໜຶ່ງປະມານນີ້ຫັ້ນນະ. ນີ້ ມາອີກແລ້ວພີ່ນ້ອງ ຈັ່ງຊີ້ແຫຼະ ຄືສາວນີ້ລາວຊື້ມາ ໂອ້ ເປັນກຳເລີຍ ນີ້ ເອົາມາເປັນກຳເລີຍແບບນີ້ເລີຍ. ເພິ່ນກໍຊື້ມາເພື່ອຈູດບູຊາລັກສະນະດຽວກັນ. ຮີດຄອງເພິ່ນເຄີຍເຮັດເຄີຍກະທຳມາຕັ້ງແຕ່ລຸ້ນປູ່ຍ່າຕາທວດພຸ້ນແຫຼະ ອະດີດຕະການ ກໍບໍ່ໄດ້ປະແຕ່ລະປີ ເພິ່ນວ່າທຸກປີຕ້ອງໄດ້ຈູດປະມານນີ້. ເອົາບັ້ງໄຟນ້ອຍໆມາເບິ່ງ ມາເລົ່າສູ່ກັນຟັງພີ່ນ້ອງເອີຍ. ຫຼັງຈາກທີ່ເຫັນບັ້ງໄຟໝື່ນບັ້ງໄຟແສນມາຫຼາຍບ້ານຫຼາຍເມືອງ ແລ້ວກໍມາເບິ່ງບັ້ງໄຟອິດ ບັ້ງໄຟລ້ານເພິ່ນວ່າ. ປີນີ້ມີປະມານ 400 ບັ້ງ ສຳລັບບັ້ງໄຟລ້ານເຂດບ້ານນາ. ໂອ້ຍ ຈູດເປັນວ່າເລ່ນເລີຍແຫຼະ ກຳມະການເຮົານີ້ນະ. ນີ້ ມີບ່ອນສຽບໃສ່ປະມານນີ້ເລີຍ. ເຊື່ອຊິອັນເບິດໃນກຳມືນີ້ກໍບໍ່ທຳມະດາແທ້. ມີການອັນ ມີການສະແລັບ ສະແລັບ ສະແລັບອີກເດ້. ຈວດຫຼືບໍ່ຈວດ? ສົງໄສມືອາດຈະມີບັນຫາ ບໍ່ຈວດຊ້ຳ. ຢູ່ໃກ້ໆ ຢູ່ທາງອັນຫໍບ້ານເພິ່ນນີ້ເລີຍພີ່ນ້ອງ ຈຸດນີ້ເລີຍ. ມີແຕ່ບ້ານມີແຕ່ເຮືອນພຸ້ນແລ້ວ ເຂດນີ້. ເມື່ອກ່ອນນີ້ກໍເປັນທົ່ງນາ ມາໃນປັດຈຸບັນນີ້ ບັ້ງໄຟຂະໜາດໃຫຍ່ນີ້ກໍຈູດບໍ່ໄດ້ແລ້ວ ເພາະວ່າມັນຊຸມຊົນມາກເກີນໄປ ຢູ່ໃນເຂດນີ້ເນາະ. ດຽວເອົາບັນຍາກາດຢູ່ທາງດ້ານຂ້າງເວທີໃຫ້ທຸກທ່ານໄດ້ເບິ່ງອີກຈັກໜ້ອຍໜຶ່ງກ່ອນພີ່ນ້ອງເອີຍ. ງານນ້ອຍໆ ພີ່ນ້ອງ. ເດ້ ງານເພິ່ນກໍມີປະມານນີ້ແຫຼະ. ໂອ້ ບໍ່ແນ່ໃຈວ່າຊັດເຈນບໍ່. ຮູ້ສຶກວ່າຈະມືດໆ ແນວໃດນີ້ແຫຼະ. ກໍມີແຕ່ສ່ຳນີ້ແຫຼະ. ະພີ່ນ້ອງເອີຍ ງານບຸນບັ້ງໄຟ ງານປະເພນີຂອງບ້ານນາພີ່ນ້ອງ ບ້ານນາເຂດທ່າງ່ອນ. ງານນ້ອຍໆ ແຕ່ວ່າກະສ້າງຄວາມມ່ວນຊື່ນໃຫ້ກັບພີ່ນ້ອງບ້ານນາໄດ້ຄືກັນເດ້. ເຜີໆຕອນແລງນີ້ອາດຈະຫຼາຍກວ່ານີ້ ເພາະວ່າຕອນນີ້ກະຍັງເວັນຢູ່ເນາະ. ຕອນນີ້ກະປະມານ 3 ໂມງຍັງນັ້ນເອງ ໃນເວລານີ້. ເອົາ ກັບພຽງເທົ່ານີ້ແຫຼະພີ່ນ້ອງເອີຍ ເອົາບັນຍາກາດເລັກໆນ້ອຍໆມາໃຫ້ທຸກທ່ານໄດ້ເບິ່ງໄດ້ຮູ້ໄປນຳວ່າເພິ່ນເຮັດຈັ່ງໃດ ງານບ້ານງານບຸນແຕ່ລະບ້ານແຕ່ລະເມືອງເນາະ. ບັນຍາກາດເລັກໆນ້ອຍໆ ພີ່ນ້ອງເອີຍ.